ສະບາຍດີພີ່ນ້ອງທີ່ຮັກທັງຫຼາຍໃນອົງພະເຢຊູຄຣິດເຈົ້າ. ຂ້າພະເຈົ້າເອງຫວັງວ່າພີ່ນ້ອງຄົງຈະສະບາຍດີຕາມການຊົງນຳທີ່ມາຈາກພະເຈົ້າ ແລະ ຂ້າພະເຈົ້າກໍຫວັງວ່າພີ່ນ້ອງຈະມີຄວາມສຸກໃນການທີ່ຮັບຟັງລາຍການພອດແຄສທຸກໆຕອນເຊົ້າ ປະມານ 10 ນາທີ. ພີ່ນ້ອງ, ລາຍການນີ້ທີ່ຈະເຮັດໃຫ້ພວກເຮົາໄດ້ເຕີບໂຕໃນຄວາມເຊື່ອຂອງພວກເຮົາ. ມື້ນີ້ຂ້າພະເຈົ້າເອງຢາກຈະແບ່ງປັນພະຄຳຂອງພະເຈົ້າ ໃນພະຄຳພີອົບພະຍົບບົດທີ 12 ຂໍ້ທີ 1 ຫາຂໍ້ທີ 10 ໃນຫົວຂໍ້ທີ່ວ່າ ການທຳນາຍກ່ຽວກັບລູກແກະຂອງພະເຈົ້າໃນວັນປາສກາ. ຂ້າພະເຈົ້າຈະອະນຸຍາດອ່ານຢູ່ໃນຂໍ້ທີ 1 ຫາຂໍ້ທີ 10 ເນາະ. ຖ້າພີ່ນ້ອງມີພະຄຳຂອງພະເຈົ້າ ໃຫ້ຕິດຕາມຂ້າພະເຈົ້າໄປ. ພະເຈົ້າຢາເວໄດ້ບອກໂມເຊກັບອາໂຣນໃນປະເທດເອຢິບວ່າ, ຈົ່ງຕັ້ງເດືອນນີ້ໃຫ້ເປັນເດືອນທີໜຶ່ງຂອງປີສຳລັບພວກເຈົ້າ. ຈົ່ງໃຫ້ຄຳແນະນຳເຫຼົ່ານີ້ແກ່ຊຸມຊົນອິດສະຣາເອນທັງໝົດວ່າ, ໃນມື້ທີ 10 ຂອງເດືອນນີ້ ໃຫ້ຊາຍທຸກຄົນໃນແຕ່ລະຄອບຄົວເລືອກເອົາລູກແກະ ຫຼື ລູກແບະເຖິກໂຕໜຶ່ງໄວ້. ຖ້າຄອບຄົວໃດມີໜ້ອຍຄົນທີ່ຈະກິນສັດໂຕໜຶ່ງບໍ່ໝົດ, ກໍໃຫ້ພວກເຂົາລວມກັບເພື່ອນບ້ານທີ່ຢູ່ໃກ້ຄຽງກິນສັດໂຕໜຶ່ງ, ໂດຍໃຫ້ຄິດໄລ່ຕາມຈຳນວນຄົນ ແລະ ຄວາມສາມາດຂອງແຕ່ລະຄົນທີ່ຈະກິນໄດ້ເທົ່າໃດ. ຂໍ້ທີ 5 ລູກແກະ ຫຼື ລູກແບະທີ່ຈະເລືອກເອົານັ້ນ ຈະຕ້ອງເປັນໂຕເຖິກອາຍຸ 1 ປີ ແລະ ເປັນສັດທີ່ມີສຸຂະພາບດີ ແລະ ບໍ່ມີຕຳໜິໃດໆທັງສິ້ນ. ແລ້ວໃນຕອນແລງຂອງມື້ທີ 14 ຂອງເດືອນ, ໃຫ້ຊຸມຊົນອິດສະຣາເອນທັງໝົດພາກັນຂ້າສັດຂອງພວກຕົນ. ຈົ່ງໃຫ້ປະຊາຊົນເອົາເລືອດບາງສ່ວນທາໃສ່ໄມ້ຂອບວົງປະຕູເຂົ້າເຮືອນ ບ່ອນທີ່ກິນສັດນັ້ນຄື ໃຫ້ທາຂ້າງຊ້າຍ, ຂ້າງຂວາ ແລະ ຂ້າງເທິງ. ໃນຄືນນັ້ນຈົ່ງປີ້ງຊີ້ນກິນກັບເຂົ້າຈີ່ທີ່ບໍ່ມີເຊື້ອແປ້ງກັບຜັກຂົມ. ຢ່າກິນດິບ ຫຼື ຢ່າຕົ້ມກິນ, ແຕ່ໃຫ້ປີ້ງກິນທັງໝົດຄື ທັງຫົວ, ທັງຂາ ແລະ ເຄື່ອງໃນໃສ່ພຸງ. ພວກເຈົ້າບໍ່ຕ້ອງໃຫ້ສິ່ງໃດໆເຫຼືອຮອດມື້ເຊົ້າ. ຖ້າມີສິ່ງເຫຼືອຢູ່ກໍໃຫ້ເຜົາໄຟຖິ້ມເສຍ. ນີ້ຄືພະຄຳຂອງພະເຈົ້າທີ່ມາເຖິງພວກເຮົາ. ພີ່ນ້ອງ, ພະຄຳພີອົບພະຍົບເປັນພະຄຳພີທີ່ເຮົາໄດ້ຍິນຫຼາຍເລື່ອງ, ຫຼາຍຢ່າງທີ່ໄດ້ຖືກບັນທຶກໄວ້. ຢ່າງເຊັ່ນ, ພະເຈົ້າແຫວກທະເລແດງ ຫຼື ພະເຈົ້າໃຫ້ກົດບັນຍັດ 10 ປະການກັບໂມເຊສ. ແລະ ເຮົາກໍຈະໄດ້ຍິນເລື່ອງລາວກ່ຽວກັບເລື່ອງໄພພິບັດຕ່າງໆທີ່ເກີດຂຶ້ນກັບກະສັດຟາໂຣ. ຊຶ່ງທັງໝົດນີ້ລ້ວນແລ້ວແຕ່ເປັນແຜນການຂອງພະເຈົ້າ ທີ່ຈະຊົງໄຖ່ຊາວອິດສະຣາເອນ, ປົດປ່ອຍພວກເຂົາອອກຈາກການເປັນຂ້າທາດຂອງອີຢິບ. ໃນພະຄຳພີຕອນນີ້ເປັນເລື່ອງລາວທີ່ສຳຄັນ ຄືການເລີ່ມຕົ້ນພິທີປາສກາ. ດັ່ງທີ່ເຮົາຮູ້ແລ້ວວ່າ ພິທີປາສກາບໍ່ເປັນພຽງແຕ່ເຫດການທາງປະຫວັດສາດຂອງອິດສະຣາເອນ, ແຕ່ຍັງເປັນສັນຍະລັກ ແລະ ຄຳທຳນວາຍເຖິງການໄຖ່ບາບທີ່ພະເຢຊູຄຣິດຈະຊົງກະທຳໃນພາຍຫຼັງທີ່ຖືກທຳນວາຍໄວ້. ຢູ່ໃນຂໍ້ທີ 2 ເຮົາຈະເຫັນ ຂໍ້ທີ 2 ຂໍ້ທີ 3 ເຮົາຈະເຫັນວ່າ ພະເຈົ້າເວົ້າກັບໂມເຊ ແລະ ອາໂຣນ. ຂໍ້ທີ 2 ຈົ່ງຕັ້ງເດືອນນີ້ໃຫ້ເປັນເດືອນທີໜຶ່ງຂອງປີສຳລັບພວກເຈົ້າ. ຈົ່ງໃຫ້ຄຳແນະນຳເຫຼົ່ານີ້ແກ່ຊຸມຊົນອິດສະຣາເອນທັງໝົດວ່າ, ໃນມື້ທີ 10 ຂອງເດືອນນີ້ ໃຫ້ຊາຍທຸກຄົນໃນແຕ່ລະຄອບຄົວເລືອກເອົາລູກແກະ ຫຼື ລູກແບະເຖິກໂຕໜຶ່ງໄວ້. ຖ້າຄອບຄົວໃດມີໜ້ອຍຄົນທີ່ຈະກິນສັດໂຕໜຶ່ງບໍ່ໝົດ, ກໍໃຫ້ພວກເຂົາລວມກັບເພື່ອນບ້ານທີ່ຢູ່ໃກ້ຄຽງກິນສັດໂຕໜຶ່ງ, ໂດຍໃຫ້ຄິດໄລ່ຕາມຈຳນວນຄົນ ແລະ ຄວາມສາມາດຂອງແຕ່ລະຄົນທີ່ຈະກິນໄດ້ເທົ່າໃດ. ພີ່ນ້ອງ, ນີ້ເປັນອີກສັນຍະລັກໜຶ່ງ, ເປັນຊ່ວງເວລາທີ່ຈະກິນໂຕແກະເນາະ ຫຼື ທີ່ຈະຖວາຍໃຫ້ກັບພະເຈົ້າ. ແຕ່ສິ່ງທີ່ສຳຄັນຄືເລືອດຂອງແກະເນາະ, ເຂົາເຈົ້າຈະເອົາໄປທາຢູ່ໜ້າບ້ານເນາະ. ຢູ່ໃນຂໍ້ທີ 7 ບອກວ່າ, ຈົ່ງໃຫ້ປະຊາຊົນເອົາເລືອດບາງສ່ວນທາໃສ່ໄມ້ຂອບວົງປະຕູເຮືອນ ບ່ອນທີ່ກິນສັດນັ້ນ, ຄືໃຫ້ທາຂ້າງຊ້າຍ, ຂ້າງຂວາ ແລະ ຂ້າງເທິງ. ອັນນີ້ຄືສິ່ງທີ່ໄດ້ຖືກມອບໝາຍ, ເພາະວ່າມັນເອົາໄປທາໜ້າບ້ານຂອງຄົນຊາດ ຄົນອິດສະຣາເອນເນາະ ເພື່ອເປັນສັນຍະລັກວ່າພະເຈົ້າຈະລະເວັ້ນເນາະ. Passover ໝາຍຄວາມວ່າພະເຈົ້າຈະລະເວັ້ນ ຫຼື ພະເຈົ້າຈະຂ້າມ, ເພາະມັນເປັນການທີ່ເຂົາຈະຂ້າລູກກົກເດ້ເນາະ, ເປັນສັນຍະລັກຊື່ໆ, ຊຶ່ງເວັ້ນຈະບໍ່ຂ້າບ້ານໃດທີ່ມີເລືອດ, ພະອົງຈະເວັ້ນອອກໄປເນາະ. ສະນັ້ນຄື ພີ່ນ້ອງ, ຄຳວ່າປາສກາເນາະ ເປັນສັນຍະລັກແຫ່ງການຊົງໄຖ່ຂອງພະເຈົ້າໃຫ້ກັບຜູ້ຄົນຂອງພະອົງ. ເປັນຫຍັງພະເຈົ້າໃຫ້ນັບເປັນເດືອນທີ 1 ເນາະ? ຄຳວ່າແກະໂຕເຖິກທີ່ວ່າບໍ່ມີບ່ອນຕຳໜິ ນັ້ນປຽບເໝືອນກັບພະເຢຊູຄຣິດ ທີ່ຈະໄດ້ເສຍສະຫຼະຊີວິດຂອງພະອົງ ມາໄຖ່ພວກເຮົາອອກຈາກຄວາມບາບ. ພະອົງໄດ້ຈະເສຍສະຫຼະຊີວິດຂອງພະອົງ ຕາຍຢູ່ເທິງໄມ້ກາງແຂນ ແລະກະມາໄຖ່ພວກເຮົາອອກຈາກຄວາມມືດ. ໃນວັນນີ້ເປັນວັນທີ່ເຮົາມີເສລີພາບ. ເຮົາໄດ້ຮັບການຊົງໄຖ່ອອກຈາກຄວາມບາບ, ອອກຈາກຄວາມມືດ, ອອກຈາກຜີມານຊາຕານ, ອອກຈາກກຳເວນຂອງພວກເຮົາແລ້ວ ພີ່ນ້ອງ. ສະນັ້ນ ມື້ນີ້ ດ້ວຍວ່າພະເຢຊູຄຣິດໄດ້ເສຍສະຫຼະຊີວິດຂອງພະອົງແລ້ວ, ພວກເຮົາບໍ່ໄດ້ເປັນຂ້າທາດຂອງຄວາມບາບອີກຕໍ່ໄປ. ພະເຢຊູຄຣິດໄດ້ນຳພວກເຮົາອອກຈາກຄວາມມືດ ແລະ ນຳພວກເຮົາອອກຈາກຄວາມບາບ. ພະເຢຊູໄດ້ນຳພວກເຮົາໃຫ້ເປັນອິດສະຫຼະແລ້ວ. ເອແມນບໍ່ ພີ່ນ້ອງ? ສະນັ້ນຄືຂ້າພະເຈົ້າເອງຢາກຈະໃຫ້ເຮົາລະນຶກເຖິງການຊົງໄຖ່ຂອງພະເຢຊູຄຣິດ ທີ່ພະອົງໄດ້ມີແຜນການເພື່ອໃຫ້ພະເຢຊູຄຣິດໄດ້ລົງມາຕາຍຢູ່ເທິງໄມ້ກາງແຂນ ແລະ ໄຖ່ພວກເຮົາອອກຈາກການເປັນຂ້າທາດໃນຊີວິດຂອງພວກເຮົາ. ພວກເຮົາບໍ່ຢາກເປັນຂ້າທາດຂອງຄວາມບາບຕະຫຼອດໄປ ພີ່ນ້ອງ. ເຮົາຂອບຄຸນພະເຈົ້າທີ່ພະເຢຊູຄຣິດໄດ້ເສຍສະຫຼະຊີວິດຂອງພະອົງ ໄຖ່ພວກເຮົາອອກຈາກຄວາມບາບ ແລະ ຄວາມມືດ ແລະ ຈາກມານຊາຕານ. ເອແມນ. ນີ້ຄືພະຄຳຂອງພະເຈົ້າທີ່ມາເຖິງໃນຊີວິດຂອງພວກເຮົາ. ຂ້າພະເຈົ້າຢາກຈະອະທິຖານເພື່ອພີ່ນ້ອງທຸກໆຄົນ. ພະເຈົ້າບິດາ, ພວກລູກສັນລະເສີນແດ່ພະອົງ. ຂອບພະຄຸນພະເຈົ້າ ທີ່ພະເຢຊູຄຣິດໄດ້ລົງມາຕາຍຢູ່ເທິງໄມ້ກາງແຂນ ແລະ ເປັນແກະທີ່ເສຍສະຫຼະຊີວິດຂອງພະອົງ ເພື່ອໄຖ່ພວກລູກອອກຈາກຄວາມບາບ ແລະ ໄຖ່ພວກລູກອອກຈາກຄວາມມືດ ແລະ ໄຖ່ພວກລູກອອກຈາກຜີມານຊາຕານ. ໃຫ້ພວກລູກໄດ້ມີຊີວິດໃໝ່ໃນພະອົງ, ໃຫ້ພວກລູກໄດ້ເລີ່ມຕົ້ນໃໝ່ໃນພະເຈົ້າ. ຂອບຄຸນພະອົງພະເຈົ້າ ທີ່ພະເຈົ້າໃຫ້ຊີວິດ ແລະ ໃຫ້ຄວາມຫວັງ, ໃຫ້ທິດທາງໃໝ່ໃນຊີວິດຂອງພວກລູກ. ພວກລູກຂອບໃຈພະອົງ, ຈຶ່ງອະທິຖານໃນພະນາມອົງພະເຢຊູຄຣິດເຈົ້າ. ເອແມນ, ເອແມນ, ເອແມນ. ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນ.